ທາງທູບຈູດບັ້ງໄຟຈັກຊີ້ເນາະ ບໍ່ມີພີ່ນ້ອງເນາະ ຂໍແຕ່ງຕັ້ງໃຫ້ທາງທ່ານໜຶ່ງ ຫຼືວ່າໄປເອົາທູບມາຈູດທາງບັ້ງໄຟ ບໍ່ທັນມີເທື່ອເນາະ. ເຈົ້າ ຂໍສະແດງຄວາມຊົມເຊີຍຈາກພາກພີ່ນ້ອງບ້ານຄູ ຈາກບັ້ງໄຟຂຶ້ນຄັ້ງ ຂໍເຊີນດາວກະດີ ຈາກທ່ານພີ່ນ້ອງບັນເທີງ ຄຸນຕະຫຼາດສາມຊັ້ນເນາະ ເອົາບັ້ງໄຟດຳຂຶ້ນເມືອຄັ້ງ ເພິ່ນວ່າເອົາມານຳປະມານແປດບັ້ງເນາະ. ບັ້ງນີ້ຂຶ້ນແລ້ວ ອັນດັບຕໍ່ໄປຂໍເຊີນຈາກທາງພີ່ນ້ອງບ້ານຈອງ ໂດຍສະເພາະທາງທຸກກະສິກຳ ຈາກບໍລິສັດອິວເດຍເນາະ ໄຊເຢຍ ກໍຖືວ່າເປັນບັ້ງໄຟ ພີ່ນ້ອງເອີຍ. ຂຶ້ນຢ່າງສວຍງາມພີ່ນ້ອງ. ການຊົມເຊີຍຈາກທາງພີ່ນ້ອງບ້ານຈອນ ໂດຍສະເພາະໃຈເດີ. ຄວັນສົມຊື່ເນາະ ເຮັດບັ້ງໄຟກໍເປັນເດ້. ທາງບັ້ງໄຟນ້ອງໂສພອນຂຶ້ນໄປແລ້ວ ຈູດສາວບໍ່ກ້າແຂ່ງເນາະພີ່ນ້ອງເນາະ. ສາມ ສອງ ສອງ ໜຶ່ງ. ຂຶ້ນເລວຫຼາຍພີ່ນ້ອງ. ຖືວ່າທາງບໍລິສັດໂຊເດຍ ຈາກແຂວງນະຄອນຫຼວງວຽງຈັນ ນຳເຂົ້າປະກວດທາງບ້ານຈອນ. ຖືວ່າບໍລິສັດໂຊເດຍນຳເຂົ້າປະກວດຂີປະນາວຸດຄັ້ງນີ້. ຖືວ່າຂີປະນາວຸດລາວໄດ້ຈູດຂຶ້ນຟ້າແລ້ວ ຕອນນີ້ເອົາບັ້ງໄຟທີ່ຂຶ້ນຟ້າງາມອີ່ຫຼີພີ່ນ້ອງ. ຕໍ່ໄປຊັດເຈນເດີ ຈະບໍ່ໃຫ້ເປັນລາຍຊື່ ຖ້າທ່ານໃດຂຶ້ນເອົາຕ້ອງການຈູດກໍຂຶ້ນໄປ. ອະນຸຍາດເນາະ ທາງອັນນ່າ ຂຶ້ນມາໃຫ້ທາງ ຂຶ້ນມາທາງອຳນາດປົກຄອງນີ້ເດີເນາະ. ມາເບິ່ງພ້ອມກັນນະ ຈາກທີມງານທາງບ້ານຈອນ ເອົາຄົງກະສິກຳ ແລ້ວຕິດຕາມພະນັກງານ ເປັນກິລິຍາ